ຟັງເດີເຈົ້າ ນົກເຈົ້າຄໍລາຍ ຜົວເປັນນາຍ ເມຍເປັນຕຳຫຼວດ ລູກຊາຍໄປບວດ ລູກສາວກໍໜີ ຄັນເປັນຈັ່ງຊີ້ແລ້ວຊິຢູ່ຈັ່ງໃດ? ຝົນຕົກ ປາກໍຫຼາຍພີ່ນ້ອງ ປາບຶດ ແຕ່ວ່າຕົວນີ້ປາແມ່ໄຂ່ ທຳມາດູ ໂຢ ດຽວນີ້ FC ຫຼາຍເດີພີ່ນ້ອງ ເພິ່ນເປັນຜູ້ສາວຜູ້ດຽວ ເພິ່ນຄອມເມັນວ່າ ຂໍແຕ່ໄດ້ເຫັນໜ້າສາວລອຍກໍພໍ ຜູ້ໃດກໍວ່າ ປະກາດເຖິງງົວທັງຫຼາຍ ຊ່ວງນີ້ຢູ່ໃນພາວະສຸກເສີນ ເຈົ້າຂອງງົວບໍ່ມີເວລາລ້ຽງແລ້ວ ຂໍໃຫ້ງົວທັງຫຼາຍຈົ່ງພາກັນກິນເຟືອງເພື່ອປະທັງຊີວິດ. ສະບາຍດີ ສະບາຍດີເດີພີ່ນ້ອງ ກັບທັກທາຍສະບາຍດີທຸກຄົນ. ມື້ນີ້ເຮົາມາພໍ້ກັນຊ່ວງຍາມແລງພີ່ນ້ອງ ຫາກໍເລີກແຕ່ຮຽນ ປີນີ້ຕິດໄດ້ຮຽນຍາມຝົນພີ່ນ້ອງ ແຖມໄດ້ຮຽນຕອນດຳນາອີກ. ອີ່ແມ່ອີ່ພໍ່ຂາດຄົນດຳນາໄປຜູ້ໜຶ່ງ ຂາດສະມາຊິກໄປຜູ້ໜຶ່ງ ຖືວ່າທ່ຽວກະລຳບາກແດ່ຈັກໜ້ອຍພີ່ນ້ອງຊ່ວງນີ້. ມື້ນີ້ເລີກຮຽນໄວແດ່ ປະມານ 2 ໂມງເຄິ່ງ ກຳລັງໄປດຳນາພີ່ນ້ອງ ມາຖ່າຍໃຫ້ພີ່ນ້ອງເບິ່ງຊ່ວງຍາມແລງໆ ບັນຍາກາດຍາມແລງ. ຊ່ວງເຊົ້າແລ້ວບໍ່ໄດ້ມາ ຄາໄປຮຽນ. ຫຼາຍຂະໜາດບາດນີ້ນະ ນ້ຳນະ ແຕ່ກີ້ນະອຶດນ້ຳເຮັດໄຮ່ເຮັດນາ ບາດຝົນຕົກມາກະຕົກໂພດຕົກແດ່ພີ່ນ້ອງ. ຄືຕອນນີ້ກະຍັງຕົກຍິໆໆລົງມາຢູ່ ບໍ່ໄດ້ຢຸດໄດ້ຢ່ອນເລີຍເດ້ພີ່ນ້ອງ ຝົນ ປາດໂທ້ ຕົກມາແບບພາຍຸເລີຍ. ກ້າກະງາມປີນີ້ ຢາກຄືຄົນບໍ່ໄດ້ຫວີຜົມນີ້ ຫົວຫຍອງ ມັນຂຽວແຮງຫັ້ນນະ ງາມຈົນຫຍອງເລີຍ ຫົວມັນ. ປີນີ້ກະຖືວ່າໂຊກດີເດ້ພີ່ນ້ອງ ຫຼານຊາຍກະໃຫຍ່ແຫຼະ ແຄນດີ້ໄຖນາຊ່ອຍ. ຖືວ່າເຮົາບໍ່ຢູ່ກະ ປົກກະຕິຄັນເຮົາບໍ່ຢູ່ແຫຼະ ຊິໄປໜັກອີ່ພໍ່ ເພາະວ່າອີ່ພໍ່ລາວກະບໍ່ຄ່ອຍອັນນັ້ນປານໃດນະ ເຮັດວຽກໜັກແລ້ວລາວຊິເມື່ອຍ. ແຕ່ວ່າປີນີ້ຖືວ່າເຖິງເຮົາຊິໄປຮຽນ ແຕ່ວ່າກະຍັງໂຊກດີຢູ່ ມີແຄນດີ້ແບບຄອຍຊ່ອຍວຽກອີ່ພໍ່ ຄືໄຖນານີ້ແຫຼະພີ່ນ້ອງ. ຖືວ່າເບົາວຽກໄປນຳ. ຫຼານຊາຍກະໃຫຍ່ລະ ໂຕໃຫຍ່ພ້ອມພີ່ນ້ອງເອີຍ ເດັກນ້ອຍຊຸມື້ນີ້ໂຕໃຫຍ່ກວ່າເຮົາອີກ ແຂງແຮງກວ່າເຮົາ. ຖືວ່າຊ່ອຍວຽກໄດ້ຫຼາຍ. ໂອ້ ດຳຊິແລ້ວເລີຍ ໄຮ່ໂຕນີ້ ເພິ່ງວ່າຊັ້ນ ຝັ່ງທາງຂ້າງນີ້ນະພີ່ນ້ອງ ໃກ້ຊິແລ້ວເລີຍ. ອີ່ແມ່ໄດ້ນ້ຳຫຼາຍແລ້ວບັດນີ້ ເປິ່ງຖິ້ມລະ. ຄຳນ້ອຍມາດຳຊ່ອຍຄູ່ມື້ຄູ່ມື້ ຜູ້ມາຊ່ອຍກະຕາກຝົນຄູ່ມື້ຄູ່ມື້ ບໍ່ໄດ້ປຽກບໍ່ຄຳນ້ອຍ? ເຊົ້ານີ້ເປັນຈັ່ງໃດ? ຕົກແຮງບໍ່ເຊົ້ານີ້? ຢູ່ບ່ອນເຮົາຮຽນນະຕົກແຮງໆ ພີ່ນ້ອງ ມັນກະໄກກັນເຕີບ. ບັນຍາກາດພີ່ນ້ອງເອີຍ ເປັນຍາມນາ 100% ແລ້ວບັດນີ້ ຝົນກະຕົກມາແລ້ວ. ນາໄຮ່ນີ້ກະເປັ່ງນ້ຳອອກນຳເລື້ອຍໆ ກະຍັງແບບ ຖືວ່າຫຼາຍຄືເກົ່າ ແບ່ງເປັນສອງເຄິ່ງເລີຍ ເປັນໜອງເລີຍຂ້າງນັ້ນເນາະ. ໂອ້ ສອງເອື້ອຍນ້ອງນະມາຊ່ອຍຕາກຝົນສອງມື້ເລີຍ. ສາວລອຍໄດ້ຂ່າວໄປເອົາເຄື່ອງ ໄປເອົາຫົວໃຈບໍ່ຈັກ ສັ່ງຫົວໃຈມາບໍ່ຈັກ. ເວົ້າຫຍອກລະໜຶ່ງ ຕົກນ້ຳຕົກຂີ້ຕົມແລ້ວ. ໂອ້ ອີ່ພໍ່ຂຶ້ນໄປຫາໄມ້ລອຍ ລະວັງໄມ້ທັບຄໍເດີ ຜູ້ໄຖນານະ. ແກ່ໄມ້ເອົາກ່ອນພີ່ນ້ອງ ມັນງຳພີ່ນ້ອງເອີຍ ຄັນບໍ່ຫານ ຕົ້ນກຸງ ງົເລີຍລະ ບອກແຄ່ດີງົເລີຍ. ໄດ້ລອຍ ໜາວ ໜາວຢູ່ບໍ່? ດຳນາອ້າຍນະບໍ່ແດດ ດຳນາເຮົາບໍ່ແດດດອກພີ່ນ້ອງເອີຍ. ກະສຳບາຍຢູ່ເດ້ພີ່ນ້ອງເອີຍ ດຳນາບໍ່ມີຝົນວ່າຊັ້ນ ບໍ່ມີແດດ ຫຼົງແລ້ວ ຈາກແດດເປັນຝົນ ຈາກຝົນເປັນແດດແລ້ວ. ມື້ນີ້ກະໄຄຢູ່ພີ່ນ້ອງ ໄດ້ຄົນໄວມາຊ່ອຍ ຄຳນ້ອຍກັບສາວລອຍ. ໄວກະຫຼາຍມື້ມັນກະຢາກຍາວແລ້ວເນາະ ເຊົ້ານີ້ບໍ່ແມ່ນສົບແຫຼ້ພຸ້ນບໍ່. ໃຜຂາຍຜ້າຫົ່ມກະມາແວ່ເດີພີ່ນ້ອງ ຂາຍໃຫ້ສາວລອຍກັບຄຳນ້ອຍກັບແຄນດີ້ແດ່. ຊ່ວງນີ້ຝົນຕົກ ມັນອັນນະ ໜາວແຮງ. ໂອ້ ດີຕຶງອີ່ຫຼີ ສຸກອາໆມາ. ນາໄຮ່ໃຫຍ່ພີ່ນ້ອງເອີຍ ຕ້ອງທຳໃຈແດ່ ເຈົ້າຂອງນາກະ ຍາມກ່ຽວກັບຍາມຂາຍກະຕ້ອງທຳໃຈ ຖ້າມັນໄດ້ຫຼາຍຂະໜາດລອຍ. ບໍ່ ຍາມເອົາ ຍາມດຳນານີ້ຄືໃຫ້ມັນຍາມກ່ຽວແລ້ວ ຍາມກ່ຽວເລີຍ ຢາກໃຫ້ມັນນານເບິດບໍ່. ຢູ່ນີ້ບໍ່ງາມພີ່ນ້ອງເອີຍ ມັນອັນມີກົກອັນນີ້ ສົງໄສປີຊິມານີ້ຕັດລົງເຕົາໄປຈັກ. ມັນອັນງຳ ມັນງຳແຫຼະ ເຮັດໃຫ້ເຂົ້າຢູ່ນີ້ບໍ່ງາມເລີຍ. ແຕ່ວ່າໄຮ່ນາໝ່ອງນີ້ນະງາມ ແບບພື້ນທີ່ມັນຫັ້ນນະ ແຕ່ວ່າມັນມີອັນກົກກະແຕງາມ ມັນບໍ່ຄ່ອຍງາມປານໃດ ຕົ້ນເຂົ້າ. ພໍແລ້ວ ເອົາເລາະໄປທາງພຸ້ນກໍໄດ້ ຈອດທາງພຸ້ນ. ນາໄຮ່ນີ້ກໍແຕ່ເກົ່າມີອັນ FC ມາດຳຊ່ອຍພີ່ນ້ອງ ປີນີ້ຜູ້ໃດຊິມາເປີດລອບປະຖົມມະເລິກ ມາແຕ່ພາກ ມີອັນພໍ່ລາວມາແຕ່ເມກາພີ່ນ້ອງ ກັບລູກຊາຍລາວ ລູກຊາຍໂຕນ້ອຍໆ 11 ປີ ລາວຢາກໃຫ້ລູກລາວມາສຳຜັດບັນຍາກາດແບບເຮັດໄຮ່ເຮັດນາຫັ້ນນະ. ແຕ່ວ່າຄລິບຍັງບໍ່ທັນໄດ້ເອົາລົງພີ່ນ້ອງ ດຽວຊິເອົາລົງນຳຫຼັງ ຊິຕັດລົງນຳຫຼັງ ເພາະວ່າເຮົາຖ່າຍບໍ່ເຕັມ ຖ່າຍບໍ່ຮອດ 10 ນາທີ ມາແຕ່ຢາກເບິ່ງຜູ້ຖ່າຍກະ ລາວມາດຳນານະຫັ້ນແຫຼະ ພາກັນລຸ້ນເດ້ ເບິດທຸກຄົນພາກັນເບິ່ງລູກລາວດຳນາເບິດ ເພາະວ່າເດັກນ້ອຍມາແຕ່ເມການະ ລູກລາວແບບເຂົາບໍ່ເຄີຍມາເມືອງລາວ ແລ້ວເຂົາເຈົ້າມາດຳນາ ເຮົາກໍເບິ່ງ ເຮົາກໍຕື່ນເຕັ້ນໄປນຳ. Yeah, I know you good girl. Yeah, I know, Aiden. Thing in there, in the mud. Go. ຢ່າວອກພຸ້ນໄປຫາ. Yeah, ເອົາໄປພຸ້ນ ເອົາໃຫ້ເພິ່ນຈັບແດ່ອັນໜຶ່ງ. ເອີ ໃຫ້ເພິ່ນ holding. Now ຫຍັບໄປໃກ້ໆ ໃກ້ໆ ແອນຕີ້ເພິ່ນບັດນີ້ນະ. ຫຍັບໄປໃກ້ແອນຕີ້ເພິ່ນ. ເອີ hold on. No, take it out. ພຸ້ນໄປໃກ້ແອນຕີ້ ໃກ້ແອນຕີ້. ລີວມາສອນໝູ່ແດ່. ໂອ້ຍ ມັນກະຖີ່ໂພດ ບໍ່ໄດ້ດອກ. ເອົາ ມັນຖີ່ໂພດ. ໂອ້ຍ ບໍ່ເປັນ. ເອົາ ໃຫ້ອັນແອນຕີ້ແປງໃຫ້. ເອົາໄວ້ເປັນທີ່ລະລຶກອັນໜຶ່ງເລີຍ ເອົາປະໄວ້ຫັ້ນ. ເອົາເບິ່ງວ່າຂອງເອເດນເປັນຈັ່ງໃດເດີ ບັນຍາຍມາ. ອັນນັ້ນຂອງເອເດນເດີ ຈື່ມ້ຽນເດີ ບໍ່ເຂົ້າຮ່ອງເຂົ້າຮອຍນຳໝູ່ເລີຍ. ເອົາ ໂອເຄ ບັດມັນໃຫຍ່ແລ້ວມາກ່ຽວ. ໂອ້ຍ ໄມ່ ຢາກມາຢູ່ເດ້ ກ່ຽວເຂົ້ານີ້. You need more? ຫຍັບໄປ ໃກ້ໆກັນນະ. You see ອັນນະ ແອນຕີ້ເຮັດຫັ້ນ you have to calculate between. ໂອ້ຍ ຢ່າເອົາໄປ. ສະຫຼອຍກະກ້າຍັງນ້ອຍໝົດເລີຍ ກ້າກະຍັງນ້ອຍ ຍັງເຫຼືອອີກບໍ່ຮອດອາທິດດອກ ຄືຊິໄດ້ດຳພີ່ນ້ອງ. ພໍດີກຳລັງໃສ່ປຸຍເລັ່ງ ໃສ່ປຸຍເລັ່ງເບີ 2 ເບີ 3 ພຸ້ນແຫຼະ ເລັ່ງເກຍ 2 ເກຍ 3 ເກຍ 4 ບໍ່ ພໍດີແບບຝົນກະເລັ່ງມານຳອີກ. ຕົກດີຢູ່ພີ່ນ້ອງ ແຕ່ວ່ານາໂຄກຍັງບໍ່ໄດ້ມີນ້ຳປານໃດເດ້ ແຕ່ມັນກໍພໍໄດ້ດຳຢູ່ ແຕ່ວ່ານາຜູ້ໃດທີ່ວ່າໂຄກລີຮ້ອນນີ້ບໍ່ມີນ້ຳ ແຕ່ວ່ານາສະຫຼອຍນະປົກກະຕິແຫຼະ ນາຄົນບໍ່ໝານ ບໍ່ໝານນ້ຳ ບໍ່ໝານໃນ ໝາກຫອຍຫຼາຍເນາະ ແຖວນີ້ນະ ສະເພາະແຕ່ດຳນາຊ້າພີ່ນ້ອງ ມັນເປັນນຳມີໝາກຫອຍຫຼາຍ. ມີສ່ວນເດ້ ແຕ່ກໍໄວຢູ່ ກໍເມື່ອຍແລ້ວເນາະ ຫຼາຍມື້ມັນກໍລ້າແລ້ວ ຄົນກໍໃຊ້ງານຄູ່ມື້ຄູ່ມື້ ອີ່ແມ່ກັບອີ່ພໍ່ແຮ່ງເຕັກ ບໍ່ໄດ້ພັກເລີຍ ອາຍຸໃກ້ຊິບຳນານແລ້ວເດ້ ເຮັດນາກັບອີ່ແມ່ກັບອີ່ພໍ່. ຈັກປີເຈົ້າຊິບຳນານ? ອີ່ແມ່ກັບອີ່ພໍ່ກໍໃກ້ຊິບຳນານພີ່ນ້ອງເອີຍ ອາຍຸຊິເຂົ້າ 60 ຮອດ 60 ແລ້ວກໍບຳນານແລ້ວ ບໍ່ໄດ້ເຮັດນາບັດນີ້ ອອກກິນບຳນານເດີ ອອກກິນເຂົ້າບຳນານບັດນີ້. ຟັງເດີເຈົ້າ ນົກເຈົ້າຄໍລາຍ ຜົວເປັນນາຍ ເມຍເປັນຕຳຫຼວດ ລູກຊາຍໄປບວດ ລູກສາວກໍໜີ ຄັນເປັນຈັ່ງຊີ້ແລ້ວຊິຢູ່ຈັ່ງໃດ? ເຂົ້າອີ່ແມ່ແລ້ວ ຖືກຄັກປານຫຍັງ? ຮະ? ເຈົ້າແລ້ວພາເວົ້າແຕ່ເຮົາຍັງນ້ອຍພຸ້ນ. ໂອເຄພີ່ນ້ອງເອີຍ ດຳນາກ່ອນ ດຳໄປນຳ ຖ່າຍໄປນຳ ມີເວລາ ມີແຕ່ຊ່ວງຍາມມື້ແລງຫັ້ນນະ ບາງມື້ກໍໄດ້ມາຄ່ຳ ບາງມື້ກໍໄດ້ມາໄວ ຮຽນກະມາຮຽນ ມາຮຽນຕໍ່ຍາມຝົນພີ່ນ້ອງເອີຍ ແຕ່ກະໄຄຢູ່ ຮຽນປີດຽວ ປີໜ້າກໍບໍ່ໄດ້ຮຽນຫັ້ນນະ ເຫິງໆ ກໍຄືຊິໄດ້ຮຽນໄປເປັນໄລຍະໆແບບນີ້ລະ ເຮົາຄິດວ່າ ແຕ່ວ່າອາດຊິບໍ່ໄດ້ລຽນປີ ຖ້າຕິດຕາມເບິ່ງພີ່ນ້ອງເອີຍ ອາຊີບຊາວນາແດ່ ອາຊີບພະນັກງານນຳ ຄົນລະເຄິ່ງ ທັງເຮັດນາ ທັງເປັນພະນັກງານ ເປັນເບິດທຸກຢ່າງນະ ເອົາງ່າຍໆ ກະຍັງຢ່າງດຽວທີ່ບໍ່ໄດ້ເປັນກໍຄືເປັນເສດຖີພີ່ນ້ອງ ຍັງບໍ່ໄດ້ເປັນ. ດຽວກໍເປັນແລ້ວ ດຽວກໍເປັນບໍ່ຫຼາຍ ສາທຸ ນົບຫ້ານິ້ວຜູ້ໃດນີ້ ນົບ 15 ນິ້ວ ຮະ ບໍ່ໄດ້ຖືກຈັກດີ້ເລີຍ ອີ່ແມ່ເຫັນເຕົານ້ອຍ ເຮົາໄປຊື້ເບິດ 30 ພັນ ບໍ່ຊິວບໍ່ໃກ້ພີ່ນ້ອງເອີຍ ຊື້ກໍຊື້ແນວມັນຊິລວຍໄວ ຊື້ບາດໃດກໍຊື້ຫົກໂຕ ມື້ວານນີ້ບໍ່ລະ ມື້ຊືນນີ້ເນາະ ມື້ອັນໂຕອັນພໍ່ລາວມາກັບລູກຊາຍລາວນະ ອີ່ແມ່ເຫັນເຕົາພີ່ນ້ອງເອີຍ ຢູ່ໃນອັນນະ ໃກ້ໆກັບທາດອັນ ຂອງອັນປ້າທີ່ວ່າລາວເສຍ ນາໃກ້ໆກັນຫັ້ນນະ ໃກ້ໆກອງພອນລາວ. ເຕົ່າໂຕນ້ອຍໆ ພີ່ນ້ອງເອີຍ ປະມານສ່ຳໃດລອຍ ສ່ຳໝາກຫອຍເນາະ. ແລ້ວເຮົານະໄປຊື້ເລກ ຊື້ເລກເຕົ່າ ຊື້ເບິດສອງຮູ ແຕ່ວ່າເຮົາຊື້ຫຼາຍໂຕໂພດກິໂລຫັ້ນນະ ວ່າງ່າຍໆ ກະມັນເລີຍບໍ່ຖືກ ແຕ່ວ່າມັນອອກເນາະ ອອກເຕົ່າເສີຍ ສະແດງວ່າລາວບອກເລກອີ່ຫຼີເນາະ. ຫາກເລກເຕົ່າໃຜກໍບໍ່ຢາກຊື້ ເຂົາວ່າຊວຍ. ຫຼາຍ ເອື້ອຍຊິມາແລ້ວ ເອື້ອຍຖາມວ່າຢາກໄດ້ຫຍັງ ຕອນນັ້ນນະຄິດບໍ່ອອກ ບັດນີ້ນະຮູ້ແລ້ວຢາກໄດ້ຫຍັງນະ ຢາກໄດ້ລົດດຳນາກັບລົດຫຼົກກ້າຕອນນີ້ນະ. ເອົາຈັກຫ້າຄັນນີ້ກໍໄດ້ ມັນກໍບໍ່ໄດ້ເມື່ອຍປານໃດດອກພີ່ນ້ອງ ປີນີ້ມັນບໍ່ນະ ມັນບໍ່ໄດ້ແດດປານໃດ ກັບເຮົາບໍ່ຄ່ອຍໄດ້ດຳປານໃດ ເຮົາມີແຕ່ໄປຮຽນ ແຕ່ຜູ້ເຂົາດຳນະ ເຂົາອາດຊິເມື່ອຍຢູ່ ເຮົາຄິດ ຊິເມື່ອຍບໍ່ຫຼາຍກໍໜ້ອຍຢູ່. ສາວລອຍກໍຈົນຫຸ່ນດີຍ້ອນພຸ້ນແຫຼະ ຫຼັງຈາກດຳນາ ເຈົ້າຂອງກໍດຳນຳ ດຳນາແລ້ວກໍດຳນຳບໍ ໃກ້ຊິແລ້ວແລ້ວນີ້ ໂອ້ ຊິແລ້ວເສີຍ. ອີພໍ່ກັບອີແມ່ງົວຮ້ອງໂອກໂອກຢູ່ ແມ່ນບໍ່? ເດ້ ລາວຍ່າງຢູ່ເດ້ ມັນນັ້ນນະ ເຄີຍລ້ຽງມັນເດ້ພີ່ນ້ອງ ຕອນເຮົາບໍ່ຍາກວຽກກໍເຄີຍລ້ຽງມັນ ບັດເຮົາຍາກວຽກມັນກໍຫິວ ແລ້ວມັນບໍ່ຮູ້ເລື່ອງນຳດອກວ່າດຳນາ. ຝົນຕົກ ປາກໍຫຼາຍພີ່ນ້ອງ ປາບຶດ ແຕ່ວ່າໂຕນີ້ປາແມ່ໄຂ່ ດຽວຊິປ່ອຍກ່ອນ. ໄດ້ແລ້ວກໍປ່ອຍ ໄດ້ແລ້ວກໍປ່ອຍ ຈັກຊິກຳມັນມາເຮັດຫຍັງບໍ ກຳມາໃຫ້ພີ່ນ້ອງເບິ່ງຊື່ໆ. ຜູ້ໃດຢາກມາຈັບປາ ວັນສິນບໍ? ໂອ້ ສາວລອຍເພິ່ນໃຫ້ປ່ອຍຢ່າງດຽວ. ໄປເດີ ໄປເດີ ໃຜຊິເປັນກົກສຸດທ້າຍ? ຄັນຖືກເລກເຕົ່ານີ້ຊິຈ້າງມື້ລະ 10 ລ້ານລະ. ຄັນຊິຊື້ ຄັນມັນຖືກອີ່ຫຼີກໍໂຕໃຜໂຕມັນ ແລ້ວມັນຈະບໍ່ຖືກນະ. ໄປ ຄັນຊິຖືກສ່ຳຂີ້ໂມ້ກ່ອນ ແລ້ວໆ ພີ່ນ້ອງ ແລ້ວຂ້າງນີ້ດອກ ຍັງເຫຼືອອີກຂ້າງໜຶ່ງ. ລອກເຂັນໃຜຈະເອົາເມືອ? ເອົາກະ ເບິ່ງພີ່ນ້ອງ ຟັງສຽງຂຽດຮ້ອງ ບັນຍາກາດນີ້ງາມໆ ແລ້ວກະຜູ້ສາວທາງໜ້າກະງາມພ້ອມ ຫັນມາດູ ຫັນມາດູ. ໂຢ ດຽວນີ້ FC ຫຼາຍເດ້ພີ່ນ້ອງ ເພິ່ນເປັນຜູ້ສາວຜູ້ດຽວ ເພິ່ນຄອມເມັນວ່າ ຂໍແຕ່ໄດ້ເຫັນໜ້າສາວລອຍກໍພໍ ຜູ້ໃດກໍວ່າ. ມັນກໍຢູ່ໃນຊ່ວງທີ່ວ່າເຂີນແດ່ຈັກໜ້ອຍເນາະ ນ້ອງລອຍເນາະ ວ່າໃຜຊິບໍ່ເຂີນເນາະ ເວົ້າແລ້ວວ່າ ຂໍແຕ່ໄດ້ເຫັນໜ້າສາວລອຍກໍພໍ ວ່າຊັ້ນ. ຄອມເມັນຊື່ໆ ມາດຳນາຊ່ອຍ ຂໍແຕ່ເຫັນໜ້າຊື່ໆ ວ່າຊັ້ນ. ມີແຕ່ຊິຖ່າຍຮູບນິ່ງແລ້ວລົງສະເທື່ອໜ້າ ເຫັນແຕ່ໜ້າ ກະໂຕບໍ່ຕ້ອງເຫັນ ເຫັນແຕ່ໜ້າ. ຫຍອກກັນໄປເລື້ອຍໆເລີຍພີ່ນ້ອງເອີຍ ເມື່ອຍຂຶ້ນແຕ່ດຳນາ ຫາແນວເວົ້າ. ໂອ້ ນ້ຳນີ້ແບບຫຼາຍອີ່ຫຼີເລີຍໄດ໋ ນ້ຳບັດນີ້ ເຫຼືອກິນເຫຼືອໃຊ້ແລ້ວນ້ຳນະ ຈົນໄດ້ເປັ່ງຖິ້ມພຸ້ນແຫຼະພີ່ນ້ອງ. ຄັນມີເງິນຫຼາຍຄືນ້ຳ ຫຼາຍ ຄັນມີເງິນຫຼາຍຄືນ້ຳ ຈົນໄດ້ເປັ່ງຖິ້ມ ຊິເປັ່ງຢູ່ ຢ້ານວ່າເງິນຫຼາຍຈະເປັ່ງຖິ້ມຄືກັນ ເຈາະອັນກະເປົາເງິນບໍ. ໂອເຄ ຂອບໃຈຫຼາຍໆ. ຫວັງວ່າມື້ອື່ນຄືຊິແລ້ວ ບໍ່ແມ່ນເນາະ ເວົ້າຫຍອກຊື່ໆ ເປັນໄປບໍ່ໄດ້ດອກ. ແລ້ວໄປປະມານຈັກເປີເຊັນ 160 ເປີເຊັນເນາະ 60 70 ໂອ້ 70 ແລ້ວ 70 80 ແຫຼະພີ່ນ້ອງ 80. ເວົ້າແບບຂີ້ໂມ້ຊະ 80 ເປີເຊັນ. ເອົາມາເບິ່ງນຳກັນພີ່ນ້ອງ ປະເມີນນຳກັນ. ນີ້ເຫຼືອແຕ່ສ່ວນທາງນີ້ ໄຮ່ຕົວນີ້ກໍດຳແລ້ວ ນີ້ເຫຼືອແຕ່ງານຕົວເທິງນີ້ ແລ້ວກໍສາມແຖວຕົວນັ້ນ. ຄິດວ່າໜ້າຈະບໍ່ເກີນ 3 ມື້ເດີພີ່ນ້ອງ ສຳລັບໜອງໃຫຍ່ ເພາະວ່າໜອງເທິງເຮົາກໍຫວ່ານແລ້ວ ເຫຼືອແຕ່ນາໂຄກ ນາໂຄກກໍຫວ່ານໄປນຳແລ້ວພີ່ນ້ອງ ເຄິ່ງໜຶ່ງ ຍັງເຫຼືອຢູ່ ອາດຊິບໍ່ຮອດເຄິ່ງຊ້ຳ ໂຕທີ່ຍັງເຫຼືອກະ ປີນີ້ກໍຄືຊິບໍ່ໄດ້ງານໜັກປານໃດ. ປະກາດເຖິງງົວທັງຫຼາຍ ຊ່ວງນີ້ຢູ່ໃນພາວະສຸກເສີນ ເຈົ້າຂອງງົວບໍ່ມີເວລາລ້ຽງແລ້ວ. ຂໍໃຫ້ງົວທັງຫຼາຍຈົ່ງພາກັນກິນເຟືອງ ເພື່ອປະທັງຊີວິດ ຢູ່ໃນຊ່ວງໄລຍະເວລາທີ່ພວມກຳລັງດຳນາ. ຖ້າບໍ່ດັ່ງນັ້ນ ຊີວິດຂອງພວກທ່ານອາດຈະຫິວ ຫຼື ຈ່ອຍໂຊຕາຍຫຼໍ ຈະໄດ້ກິນເຟືອງໃນຊ່ວງນີ້ພີ່ນ້ອງເອີຍ. ງົວ ເວົ້ານຳຮອດງົວຈັກໜ່ອຍ FC ກໍວ່າ ລອງເວົ້າລອງເບິ່ງພີ່ນ້ອງເອີຍ ເທື່ອມັນເຂົ້າໃຈ. ກິນອີ່ມຢູ່ຮົ່ມ ງົວວ່າ ກິນອີ່ມກໍຄືໄດ້ກິນເຟືອງພີ່ນ້ອງ ຢູ່ຮົ່ມກໍຄືໄດ້ຢູ່ໃນຕາລ່າງຖຽງ. ມື້ນີ້ວັນເກີດແມ່ນາງກິ່ງພີ່ນ້ອງ ແຕ່ວ່າເຮົາກັບມາແລ້ວເມຍລົງນາແລ້ວ ກໍເລີຍໃຫ້ລູກສາວ ຕັ້ງໃຈຊື້ເຄ້ກມາໃຫ້ລູກສາວກິນຫັ້ນແຫຼະ. ເອົາ ເປົາ ເປົາ to you ກິນແລ້ວເດີ ກິນກໍອະລ່ອຍເດີ. ມື້ນີ້ນາງບຸບຜາ ບຸບຜາມາຫຼິ້ນນຳນາງກິ່ງ ຍັງ ໂອເຄພີ່ນ້ອງ ຍາມນີ້ກໍຊິຮຸບເຄື່ອງຮຸບຫອບຫຼາຍແດ່ ບາງເທື່ອກໍຊິມານອນອັນຢູ່ບ້ານອີ່ແມ່ ແຕ່ວ່າຍັງບໍ່ທັນໄດ້ອັນນະ ທັນໄດ້ວ່າດອກ ຖ້າເບິ່ງຝົນກັນ ຄັນທາງມັນເປື້ອນແຮງກໍຊິໄດ້ມານອນຢູ່ພີ້ພີ່ນ້ອງ ທ່ຽວເອົາບໍ່ໄຫວ. ໂອເຄພີ່ນ້ອງ ສຳລັບຄລິບວິດີໂອນີ້ກໍຊິຂໍໂຕລາໄປກ່ອນພີ່ນ້ອງ ພໍ້ກັນວິດີໂອໜ້າເດີພີ່ນ້ອງ ບາຍບາຍ. ຂອບໃຈເດີທີ່ເຂົ້າມາເບິ່ງຄລິບໃຫ້ ຂອບໃຈນະລູກ. ຂອບໃຈເດີ. ບາຍບາຍ. ອຸ້ຍ ບາຍບາຍ. ໂອເຄ.